ເກີດເຫດການປຸ້ນຮ້ານຄຳຢ່າງອຸກອາດໃນເວລາກາງເວັນຢູ່ທີ່ບ້ານຈອມທອງ ເມືອງຄຳ ແຂວງຊຽງຂວາງ ຂອງ ສປປ ລາວ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການປຸ້ນຄຳຢ່າງອຸກອາດ ທີ່ວ່າເກີດຂຶ້ນຢູ່ບ້ານຈອມທອງ ເມືອງຄຳ ແຂວງຊຽງຂວາງ ໃນມື້ວານນີ້. ວັນທີ 22 ສິງຫາ 2026 ເວລາປະມານ 11 ໂມງກັບ 38 ນາທີ ໄດ້ເກີດເຫດການປຸ້ນຮ້ານຄຳຢ່າງອຸກອາດໃນເວລາກາງເວັນທີ່ບ້ານຈອມທອງ ເມືອງຄຳ ແຂວງຊຽງຂວາງ ຂອງ ສປປ ລາວ. ໂດຍຄົນຮ້າຍເປັນເພດຊາຍສອງຄົນໃຊ້ອາວຸດປືນບຸກເຂົ້າໄປກໍ່ເຫດ ໂດຍການໃຊ້ໄມ້ຄ້ອນໃນການທຸບຕູ້ຄຳ ແລະ ກະກວາດເອົາຄຳຈຳນວນຫຼາຍ ພ້ອມກັບຫຼົບໜີໄປດ້ວຍລົດຈັກ. ພາບຈາກກ້ອງວົງຈອນປິດພາຍໃນຮ້ານໄດ້ບັນທຶກເຫດການໄວ້ຢ່າງຊັດເຈນ, ໂດຍຄົນຮ້າຍທັງສອງຄົນສວມເສື້ອຜ້າສີເຂັ້ມ ແລະ ໃສ່ໝວກກັນກະທົບປິດບັງໃບໜ້າ. ລະຫວ່າງກໍ່ເຫດ, ຄົນຮ້າຍຄົນໜຶ່ງໄດ້ໃຊ້ອາວຸດປືນຄວບຄຸມສະຖານະການ, ສ່ວນອີກຄົນໃຊ້ໄມ້ຄ້ອນທຸບຕູ້ແກ້ວທີ່ສະແດງຄຳ ກ່ອນຈະກວາດເອົາຄຳໃສ່ກະເປົາ ແລະ ຫຼົບໜີອອກໄປຈາກຮ້ານທັນທີ. ຈາກພາບກ້ອງວົງຈອນປິດພົບວ່າຄົນຮ້າຍທັງສອງຄົນມີການວາງແຜນ ແລະ ກໍຮ່ວມມືກັນເປັນຢ່າງດີ, ໃຊ້ເວລາກໍ່ເຫດພຽງບໍ່ນານເນາະ, ກໍຄືກໍ່ເຫດແປັບດຽວກ່ອນທີ່ຈະຫຼົບໜີອອກໄປຢ່າງວ່ອງໄວ. ຂະນະນີ້ຍັງບໍ່ມີການເຜີຍແຜ່ລາຍລະອຽດຢ່າງເປັນທາງການກ່ຽວກັບເລື່ອງຂອງພາຫະນະ ຫຼືວ່າເສັ້ນທາງທີ່ຄົນຮ້າຍໃຊ້ຫຼົບໜີ. ຫຼັງເກີດເຫດ, ເຈົ້າໜ້າທີ່ຈາກໜ່ວຍງານທີ່ກ່ຽວຂ້ອງໄດ້ລົງກວດກາຈຸດເກີດເຫດ, ມີການເກັບກຳພະຍານຫຼັກຖານ ແລະ ກະກວດສອບຈາກພາບວົງຈອນປິດ ເພື່ອເລັ່ງຕິດຕາມຫາຕົວບຸກຄົນທີ່ວ່າກໍ່ເຫດມາດຳເນີນຄະດີຕາມກົດໝາຍຕໍ່ໄປ. ຕາມລາຍງານຂ່າວໄດ້ມີການຕັ້ງເງິນລາງວັນນຳຈັບກໍຄື 300 ລ້ານກີບ ສຳລັບຜູ້ທີ່ວ່າໃຫ້ຂໍ້ມູນ ຫຼືວ່າເບາະແສທີ່ວ່າເປັນປະໂຫຍດ ຈົນສາມາດນຳໄປສູ່ການຈັບກຸມຄົນຮ້າຍທັງສອງຄົນໄດ້. ໂດຍຂະນະນີ້ເຈົ້າໜ້າທີ່ກຳລັງເລັ່ງສືບສວນ ແລະ ກໍຂະຫຍາຍຜົນການສືບສວນເພື່ອຕິດຕາມຫາຜູ້ຕ້ອງສົງໄສ. ຢ່າງໃດກໍຕາມ, ຈົນເຖິງຂະນະນີ້ຍັງບໍ່ມີການປະກາດຢ່າງເປັນທາງການກ່ຽວກັບຈຳນວນຄຳ ຫຼືວ່າເຄື່ອງຂອງເສຍຫາຍທີ່ຖືກປຸ້ນໄປ ຫຼືວ່າມູນຄ່າຄວາມເສຍຫາຍທັງໝົດ, ເນື່ອງຈາກເຈົ້າໜ້າທີ່ຍັງຢູ່ໃນລະຫວ່າງການສອບສວນ ແລະ ກໍກວດສອບຊັບສິນ, ລວບລວມຂໍ້ມູນຈາກເຈົ້າຂອງຮ້ານ ແລະ ພະຍານທີ່ກ່ຽວຂ້ອງ. ເຫດການປຸ້ນຮ້ານຄຳໃນຄັ້ງນີ້ໄດ້ສ້າງຄວາມຕົກອົກຕົກໃຈໃຫ້ປະຊາຊົນໃນພື້ນທີ່, ເນື່ອງຈາກຄົນຮ້າຍໃຊ້ອາວຸດປືນກໍ່ເຫດໃນເວລາກາງເວັນ ແລະ ກໍມີການທຸບຕູ້ຄຳຕໍ່ໜ້າຜູ້ຄົນຈຳນວນຫຼາຍທີ່ວ່າຢູ່ພາຍໃນຮ້ານ ກ່ອນຈະຫຼົບໜີໄປຢ່າງວ່ອງໄວ. ຂະນະນີ້ເຈົ້າໜ້າທີ່ກຳລັງເລັ່ງຕິດຕາມຕົວຜູ້ກໍ່ເຫດທັງສອງຄົນ ເພື່ອນຳມາດຳເນີນຄະດີຕາມກົດໝາຍໃຫ້ໄວທີ່ສຸດ. ອັນນີ້ຄືເນື້ອໃນຂອງຂ່າວເນາະ. ຫຼັງໆມານີ້ສັງເກດເບິ່ງວ່າຮ້ານຄຳຈະຕົກເປັນເປົ້າໝາຍຂອງໂຈນຫຼາຍຂຶ້ນ ເພາະວ່າການກໍ່ເຫດນີ້ຖືວ່າໄລ່ເລ່ຍກັນມາ. ກ່ອນໜ້ານີ້ກໍຄົນລາວສອງຄົນໄປກໍ່ເຫດຢູ່ອຳເພີຊຽງຂອງ ຈັງຫວັດຊຽງລາຍຂອງປະເທດໄທ ກໍປຸ້ນຄຳໄດ້ຈຳນວນຫຼາຍ ຈຳນວນ 13 ລ້ານບາດເນາະ, ແຕ່ວ່າຕອນນີ້ຈັບຄົນຮ້າຍໄດ້ແລ້ວ ແຕ່ວ່າມູນຄ່າ ຫຼືວ່າເຄື່ອງຂອງກາງຍັງບໍ່ສາມາດກູ້ຄືນໄດ້ເທື່ອເນາະ. ສັງເກດຈາກເຫດການຫຼາຍຄັ້ງທີ່ວ່າມັນເກີດຂຶ້ນໃນລາວເຮົາຕອນນີ້ ຄືວ່າມັນຄ່ອນຂ້າງທີ່ຈະຖີ່ເລື່ອງຂອງການປຸ້ນຮ້ານຄຳ ແລະ ການປຸ້ນຮ້ານຄຳທີ່ໃຫຍ່ທີ່ສຸດໃນຊ່ວງຫຼັງມານີ້ກໍຄືຢູ່ທີ່ສະຫວັນນະເຂດ ທີ່ຮ້ານຄຳມາໄລ ເຊິ່ງວ່າໃນປັດຈຸບັນຍັງບໍ່ສາມາດຈັບກຸມໂຕຄົນທີ່ວ່າກໍ່ເຫດໄດ້. ຄືໂຈນມັນຄົງຈະເບິ່ງວ່າປຸ້ນຮ້ານຄຳມັນເປັນຫຍັງທີ່ສ່ຽງ ແຕ່ມັນໃຫ້ຜົນຕອບແທນທີ່ສູງ, ໝາຍຄວາມວ່າມັນຄຸ້ມຄ່າທີ່ຈະລົງມືກໍ່ເຫດ, ເຂົາຈຶ່ງເລືອກທີ່ຈະປຸ້ນຮ້ານຄຳ, ໂດຍສະເພາະຮ້ານຄຳທີ່ຢູ່ໃນຊົນນະບົດ ຫຼືວ່າຢູ່ຕ່າງແຂວງ, ເຊິ່ງວ່າເປັນຮ້ານຄຳທີ່ຕັ້ງຢູ່ໂດດດ່ຽວ, ກໍຄືບໍ່ມີພະນັກງານຮັກສາຄວາມປອດໄພ ຫຼືບໍ່ກໍບໍ່ມີທະຫານ, ບໍ່ມີຕຳຫຼວດໄປຄອຍເຝົ້າຄືກັບຮ້ານຄຳທີ່ວ່າຢູ່ໃນເມືອງ. ສະນັ້ນຈຶ່ງຕົກເປັນເປົ້າໝາຍໄດ້ງ່າຍສຳລັບຮ້ານຄຳ. ຖ້າວ່າມີຄວາມຄືບໜ້າເນາະ ກ່ຽວກັບເລື່ອງຂອງການປຸ້ນຄຳນີ້ ເຮົາຈະມາລາຍງານເພີ່ມເຕີມ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຕຳຫຼວດບຸກເຂົ້າກວດຄົ້ນເຄຫະສະຖານຫຼາຍບ່ອນໃນເຂດໄຊນາທາວ ໃນນະຄອນຫຼວງວຽງຈັນ ແລະ ກໍມີການຄວບຄຸມຕົວສະແກມເມີຕ່າງຊາດຈຳນວນຫຼາຍຄົນ. ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດສັງກັດກະຊວງປ້ອງກັນຄວາມສະຫງົບໄດ້ລະດົມກຳລັງປະຕິບັດການກວາດລ້າງຂະບວນການກໍ່ອາຊະຍາກຳທາງອິນເທີເນັດ ຫຼືວ່າແກ້ງອາຊະຍາກຳໄຊເບີ ໃນຫຼາຍຈຸດສຳຄັນພາຍໃນຂອບເຂດຕະຫຼາດຊັງຈຽງ ນະຄອນຫຼວງວຽງຈັນ. ປະຕິບັດການໃນຄັ້ງນີ້ໄດ້ເຂົ້າກວດຄົ້ນຫຼາຍສະຖານທີ່ທີ່ຖືກສົງໄສວ່າຖືກນຳໃຊ້ເປັນຖານດຳເນີນກິດຈະກຳຜິດກົດໝາຍ ປະກອບມີໂຮງແຮມຊັງຈຽງໄຄຢວນ, ຊັງຈຽງຊອບປິງມໍ ປະຕູ 4, ຮ້ານອາຫານຊາຕົນບູຮານ ແມ່ຂອງວຽງຈັນ ຊັ້ນ 5 ແລະ ອາພາດເມັນໄຄຊາ. ຈາກການປະຕິບັດງານ, ເຈົ້າໜ້າທີ່ສາມາດຄວບຄຸມ ແລະ ກັກຕົວບຸກຄົນເປົ້າໝາຍໄວ້ໄດ້ຈຳນວນໜຶ່ງ ພ້ອມກັບກວດຍຶດຂອງກາງ ແລະ ກະຫຼັກຖານທີ່ກ່ຽວຂ້ອງໄດ້ຫຼາຍລາຍການ ເພື່ອນຳໄປກວດສອບ ແລະ ຂະຫຍາຍຜົນການສືບສວນ. ການກວດລ້າງໃນຄັ້ງນີ້ຖືວ່າເປັນສ່ວນໜຶ່ງຂອງມາດຕະການປາບປາມອາຊະຍາກຳທາງອິນເທີເນັດ ເພື່ອສະກັດກັ້ນຂະບວນການຫຼອກລວງທາງອອນລາຍ, ການສໍ້ໂກງຜ່ານລະບົບດິຈິຕອນ ແລະ ການກໍ່ອາຊະຍາກຳຮູບແບບຕ່າງໆ ທີ່ອາໄສເທັກໂນໂລຊີເປັນເຄື່ອງມື. ຢ່າງໃດກໍຕາມ, ຈົນເຖິງຂະນະນີ້ ເຈົ້າໜ້າທີ່ຍັງບໍ່ໄດ້ເປີດເຜີຍຈຳນວນຜູ້ຖືກກັກຕົວ ຫຼືວ່າລາຍລະອຽດຂອງກາງທີ່ກວດຍຶດ ດໄດ້ຢ່າງເປັນທາງການ, ໂດຍກຳລັງດຳເນີນການສືບສວນ ແລະ ຂະຫຍາຍຜົນໄປຍັງຜູ້ທີ່ອາດຈະມີສ່ວນກ່ຽວຂ້ອງ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືໃນຂອງຂ່າວເນາະ, ເຂດຊັງຈຽງ ໜອງດວງ ຖືວ່າເປັນໄຊນາທາວສຳລັບຢູ່ໃນນະຄອນຫຼວງວຽງຈັນ, ມີຄົນຈີນຢູ່ເປັນຈຳນວນຫຼາຍ ແລະ ສະແກມເມີສ່ວນໃຫຍ່ກໍຢູ່ແຖວນັ້ນເປັນຈຳນວນຫຼາຍເຊັ່ນດຽວກັນ, ເຫັນໄດ້ຈາກການເຂົ້າຈັບກຸມຫຼາຍຄັ້ງຢູ່ໃນເຂດໄຊນາທາວ ກໍຄືເຂດຊັງຈຽງ ແລະ ເຂດໜອງດວງນັ້ນເອງເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທ່ານນາຍົກລັດຖະມົນຕີພ້ອມດ້ວຍຄະນະລົງຕິດຕາມພື້ນທີ່ນ້ຳຖ້ວມ ແລະ ກໍມີການມອບເຄື່ອງຊ່ວຍເຫຼືອປະຊາຊົນຢູ່ເມືອງຄົງເຊໂດນ ແຂວງສາລະວັນ. ວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາ, ຕິດຕາມສະພາບພື້ນທີ່ນ້ຳຖ້ວມ ແລະ ກໍມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ຖືກຜົນກະທົບຢູ່ເມືອງຄົງເຊໂດນ ແຂວງສາລະວັນ. ໂດຍມີທ່ານ ດາວວົງ ພອນແກ້ວ ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍຄະນະນຳຂອງແຂວງ, ເມືອງ ແລະ ປະຊາຊົນທີ່ຖືກຜົນກະທົບໃຫ້ການຕ້ອນຮັບເປັນຢ່າງດີ. ທ່ານ ສີວິໄລ ສີລາດວງໃຈ ເລຂາພັກເມືອງ ໄດ້ລາຍງານໃຫ້ຊາບວ່າ ກ່ຽວກັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ເມືອງຄົງເຊໂດນໃນໄລຍະວັນທີ 18 ຫາ 22 ສິງຫາ 2026 ເຫັນວ່າມີບ້ານຖືກຜົນກະທົບທັງໝົດແມ່ນ 54 ບ້ານ, ເຊິ່ງລວມຫຼາຍກວ່າ 4,100 ຄອບຄົວ, ເຊິ່ງລວມເປັນຄົນກໍຄື 18,000 ກວ່າຄົນ ໄດ້ຮັບຄວາມເດືອດຮ້ອນຈາກເຫດການນ້ຳຖ້ວມ. ເນື້ອທີ່ນາແມ່ນ 4,600 ກວ່າເຮັກຕາ, ສັດໃຫຍ່ຈະມີຢູ່ 1,900 ໂຕ ແລະ ກະສັດປີກປະມານ 2,600 ໂຕ, ໂຮງຮຽນເຈັດແຫ່ງ, ສຳນັກງານຫ້ອງການຂອງລັດສອງແຫ່ງ, ເສັ້ນທາງ 15 ເສັ້ນ, ມີຄວາມຍາວປະມານ 43 ກິໂລແມັດ. ເມື່ອເກີດສະພາບຄວາມສ່ຽງນ້ຳຖ້ວມ, ທາງອົງການປົກຄອງແຂວງ, ເມືອງ ແລະ ກະພາກສ່ວນທີ່ກ່ຽວຂ້ອງ ໄດ້ສຸມກຳລັງພາຫະນະ, ຢາປິ່ນປົວພະຍາດ ແລະ ເຄື່ອງໃຊ້ທີ່ຈຳເປັນ ເຂົ້າຊ່ວຍເຫຼືອປະຊາຊົນ, ໂດຍສະເພາະແມ່ນການຍົກຍ້າຍປະຊາຊົນ, ສັດລ້ຽງ ແລະ ກະເຄື່ອງຂອງທີ່ຈຳເປັນ ໄປໄວ້ບ່ອນທີ່ປອດໄພໄດ້ຢ່າງທັນການ. ປັດຈຸບັນລະດັບນ້ຳແມ່ນໄດ້ຫຼຸດລົງຈາກພື້ນທີ່ຜ່ານມາຫຼາຍພໍສົມຄວນ. ທ່ານນາຍົກລັດຖະມົນຕີໄດ້ໂອ້ລົມຕໍ່ກັບການນຳຂອງແຂວງ, ເມືອງ ແລະ ປະຊາຊົນທີ່ຖືກຜົນກະທົບ, ໂດຍໄດ້ສະແດງຄວາມເຫັນອົກເຫັນໃຈ ແລະ ກໍເປັນຫ່ວງເປັນໃຍຕໍ່ກັບສະພາບທີ່ວ່າເກີດຂຶ້ນ, ໂດຍສະເພາະຊີວິດການເປັນຢູ່ຂອງປະຊາຊົນ, ພ້ອມທັງເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ບາງດ້ານ, ເປັນຕົ້ນໃຫ້ຈັດຕັ້ງເວນຍາມຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ກະເກັບມ້ຽນວັດຖຸສິ່ງຂອງຕ່າງໆໃຫ້ດີ ເພື່ອບໍ່ໃຫ້ມີຜູ້ສວຍໂອກາດມາລັກລອບ, ໃຫ້ກະກຽມແນວພັນພືດ ແລະ ກະສິ່ງທີ່ຕິດພັນ ເພື່ອທຳການຜະລິດທົດແທນໃນໄລຍະທີ່ບໍ່ມີຄວາມສ່ຽງເກີດນ້ຳຖ້ວມອີກ, ພ້ອມກັນຮັກສາສຸຂະອະນາໄມ ແລະ ກະຕິດຕາມສຸຂະພາບຂອງປະຊາຊົນຢ່າງໃກ້ຊິດ, ສືບຕໍ່ຕິດຕາມ ແລະ ໃຫ້ການຊ່ວຍເຫຼືອແກ້ໄຂບັນຫາຄວາມຫຍຸ້ງຍາກຕ່າງໆຂອງປະຊາຊົນ, ຕິດຕາມສະພາບດິນຟ້າອາກາດ ກໍຄືລະດັບນ້ຳຢ່າງໃກ້ຊິດ. ເມື່ອນ້ຳບົກແຫ້ງລົງ ແລະ ກະເຫັນວ່າບໍ່ມີຄວາມສ່ຽງແລ້ວ ຈຶ່ງພາກັນເຂົ້າສູ່ບ້ານເຮືອນຂອງຕົນເອງ. ຢ່າງໃດກໍຕາມ, ເອົາໃຈໃສ່ຕິດຕາມຊ່ວຍເຫຼືອໃນໄລຍະນ້ຳທີ່ກຳລັງຖ້ວມ ແລະ ກະຟື້ນຟູພາຍຫຼັງນ້ຳຖ້ວມໃຫ້ໄດ້ຮັບຜົນດີ. ສຳລັບການແກ້ໄຂໃນໄລຍະຍາວ ແມ່ນໃຫ້ແຂວງ ແລະ ເມືອງສົມທົບກັບພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າຈັດສັນທີ່ຢູ່ອາໄສໃຫ້ແກ່ປະຊາຊົນທີ່ຢູ່ເຂດຕ່ຳ ແລະ ກະຖືກນ້ຳຖ້ວມຢ່າງຕໍ່ເນື່ອງຄືນໃໝ່ ເພື່ອໃຫ້ມີທີ່ຢູ່ໝັ້ນຄົງຖາວອນ ແລະ ກະປອດໄພ. ທ່ານນາຍົກລັດຖະມົນຕີກໍໄດ້ມອບເງິນ ແລະ ກະເຄື່ອງອຸປະໂພກບໍລິໂພກ, ຢາປົວພະຍາດ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງຂອງແຂວງສາລະວັນ ແລະ ເມືອງຄົງເຊໂດນ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ແກ້ໄຂຜົນກະທົບຈາກໄພພິບັດນ້ຳຖ້ວມ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນັ້ນກໍໄດ້ໄປຕິດຕາມເບິ່ງຄວາມຄືບໜ້າໂຄງການກໍ່ສ້າງຂົວຂ້າມແມ່ນ້ຳເຊໂດນແຫ່ງທີ 4 ຕື່ມອີກ. ອັນນີ້ຄືເນື້ອໃນຂອງຂ່າວເນາະ. ປີນີ້ນ້ຳຖ້ວມໄວ ແລ້ວກໍມາແຮງ ແລ້ວກໍມາໄວ ແລ້ວກໍມາຫຼາຍກວ່າທຸກໆປີເນາະ. ປີນີ້ແຕ່ຫົວປີ ສຳລັບການເຮັດນາກໍຖືວ່າເຮັດໄປແປັບດຽວນ້ຳຖ້ວມແລ້ວ. ອີກໜຶ່ງພື້ນທີ່ທີ່ໄດ້ຮັບຜົນກະທົບບໍ່ຕ່າງກັນ ກໍຄືເມືອງຊົນນະບູລີ ແຂວງສະຫວັນນະເຂດ ເຊິ່ງວ່າເປັນບ້ານເກີດຂອງແອດມິນເອງ, ເຊິ່ງວ່າຕອນນີ້ຖືວ່າໄດ້ຮັບຜົນກະທົບຄ່ອນຂ້າງທີ່ຈະໜັກ, ເຊິ່ງວ່າຍັງບໍ່ມີໜ່ວຍງານໃດເຂົ້າໄປຊ່ວຍເຫຼືອຢ່າງຈິງຈັງເທື່ອ. ເຊິ່ງວ່າຕອນນີ້ພວກເຂົາກຳລັງເດືອດຮ້ອນ ແລະ ກໍຕ້ອງການຄວາມຊ່ວຍເຫຼືອຢ່າງຮີບດ່ວນ, ຢາກໃຫ້ພາກສ່ວນທີ່ກ່ຽວຂ້ອງເລັ່ງເຂົ້າໄປໃຫ້ການຊ່ວຍເຫຼືອ, ເພາະວ່າຕອນນີ້ນ້ຳກຳລັງຂຶ້ນຫຼາຍເນາະ. ຄືຄົນລາວເຮົາກໍຕ້ອງໄດ້ຊ່ວຍກັນ, ບໍ່ວ່າຈະເລື່ອງຂອງການບໍລິຈາກເງິນ ຫຼືວ່າເລື່ອງຂອງການບໍລິຈາກເສື້ອຜ້າສິ່ງຂອງຫຍັງຕ່າງໆ ຫຼືບໍ່ກໍເລື່ອງຂອງການຊ່ວຍເຫຼືອເຫື່ອແຮງ. ຖ້າຜູ້ໃດຢູ່ໄກສາມາດທີ່ໄປຊ່ວຍໄດ້ກໍໄປຊ່ວຍກັນກໍດີ, ເຊິ່ງເຮົາຕ້ອງຊ່ວຍກັນໃນຍາມຍາກເນາະ, ເພາະວ່າຄັນເຮົາບໍ່ຊ່ວຍກັນກໍບໍ່ຮູ້ວ່າຜູ້ໃດຊິມາຊ່ວຍເຮົາເນາະ. ແລະ ທັງໝົດກໍຄືການລາຍງານຂ່າວ ແລະ ບັດນີ້ເຮົາກໍ ສະຖານະການຄັບຂັ້ນແຮງອີ່ຫຼີທຸກຄົນ. ຕອນນີ້ມີເຮືອທະຫານເພິ່ນລົງມາຊ່ອຍເຫຼືອປະຊາຊົນເນາະ. ໂອ້ຍ ຜູ້ເຖົ້າໜາວ ຜູ້ໃດເພິ່ນໃສ່ເສື້ອກັນຝົນເນາະ. ໂອ້ຍ ຕອນນີ້ວິກິດແຮງເລີຍ. ແມ່ເຖົ້າກໍໜາວ ຢ້ານບໍ່ ຫຼືວ່າຈັ່ງໃດ? ໂອ້ຍ ຜູ້ປ້າໂທ້ ທຸກຄົນເອີຍ ມາເລີຍ. ຍາມມາພີ້ລຸງ ຍາມມາພີ້. ຄົນໄປກ່ອນ ເຄື່ອງກໍໄປນຳຫຼັງເນາະ. ປ້າໂທ້ ອັນນີ້ຈັກເພິ່ນມາແຕ່ບ້ານໃດເນາະນີ້. ລົດຈັກເທົ່າໃດຄັນ ລົດບ້ານໃດນີ້? ກອງທຸກວັນເອງເນາະ. ປ ປາໂທ ຈັກຊິວ່າຈັກຄັນ ຄັນລະບໍ່ນີ້ນະ. ອັນນີ້ແມ່ນໜ່ວຍງານເພິ່ນລົງມາຊ່ອຍເນາະ. ປາໂທ ຈັກຊິວ່າຈັກຄັນນີ້ ໃຄຢູ່ເຮືອໃຫຍ່. ໂອ້ ພຸ້ນເນາະ. ເຮົາຂໍຝາກສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ເຊິ່ງວ່າກຳລັງດີເນາະ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີຂໍ້ມູນພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.